ສະບາຍດີນັກຮຽນທຸກໆຄົນເນາະ. ຍິນດີຕ້ອນຮັບນັກຮຽນເຂົ້າສູ່ການຮຽນການສອນຂອງເຮົາເຊັ່ນເກົ່າເຊັ່ນເຄີຍເດີ້. ມື້ນີ້ມາພົບກັບອາຈານປິ່ນເນາະ. ມື້ນີ້ເຮົາຈະຮຽນວິຊາໂລກອ້ອມຕົວເດີ້. ມື້ນີ້ເຮົາຈະຮຽນບົດທີ 20 ເນາະ. ຫົວບົດມີຢູ່ວ່າ ຕົ້ນກຳເນີດ ແລະ ການດຳລົງຊີວິດຂອງຄົນບູຮານເນາະ. ຂໍ້ທີ 1 ຕົ້ນກຳເນີດຂອງຄົນເນາະ. ຊຶ່ງວ່າບົດຮຽນນັ້ນຈະເປັນແນວໃດ ເຮົາໄປຮຽນພ້ອມໆກັນເລີຍເນາະພວກຫຼານເນາະ. ການກຳເນີດຂອງຄົນຢູ່ໃນໂລກນີ້ຫາກໍປາກົດຕົວຂຶ້ນຫ່າງຈາກນີ້ປະມານ 1 ຫາ 2 ລ້ານປີເນາະພວກຫຼານເນາະ. ໂດຍພັດທະນາມາຈາກທະນີຊະນິດໜຶ່ງທີ່ມີຄວາມກ້າວໜ້າເນາະ, ທີ່ມີຄວາມກ້າວໜ້າກວ່າທະນີອື່ນໆ, ເຊິ່ງເພິ່ນເອີ້ນວ່າມະນຸດບູຮານເດີ້ພວກຫຼານເດີ້. ຮ່ອງຮອຍຂອງຄົນບູຮານໃນອາຊີຄົ້ນພົບຢູ່ຫຼາຍປະເທດເຊັ່ນ ປະເທດຈີນ, ປະເທດອິນໂດເນເຊຍ, ປະເທດຫວຽດນາມ, ປະເທດລາວ ແລະ ປະເທດອື່ນໆເນາະ. ລັກສະນະທາງດ້ານຮ່າງກາຍຂອງຄົນບູຮານສະແດງອອກດັ່ງນີ້ເນາະ. ໜຶ່ງກໍຄືຫຼັງກົງເນາະພວກຫຼານເນາະ, ແລ້ວກໍຍ່າງສີ່ຂາເດີ້ພວກຫຼານເດີ້. ສອງຂາໜ້າຍາວກວ່າຂາຫຼັງເດີ້ພວກຫຼານເນາະ. ໜ້າຜາກສັ້ນ, ຄາງຍື່ນອອກເນາະ. ສະໝອງນ້ອຍ ແລະ ມີຂົນຫຸ້ມເຕັມຕົວເດີ້. ອັນນີ້ແມ່ນຕົ້ນກຳເນີດຂອງຄົນບູຮານເນາະ. ເຮົາມາເບິ່ງຮູບພາບນຳກັນເລີຍພວກຫຼານເນາະ. ກ່ອນຊິເປັນຄົນມາພວກຫຼານເນາະ, ແຕ່ເກົ່າແຕ່ເດີມມັນເປັນທະນີເນາະ. ເຫັນບໍ່? ຂາທາງໜ້າຈະຍາວກ່ອນຂາທາງຫຼັງເນາະ. ຫຼາຍພັນປີມາແລ້ວພວກຫຼານເນາະ. ເພາະວ່າຄົນທຸກມື້ນີ້ແມ່ນການປັບປ່ຽນ ຫຼືວ່າການຂະຫຍາຍຕົວມາຈາກທະນີເດີ້ພວກຫຼານເດີ້. ຂໍ້ທີ 2 ການດຳລົງຊີວິດຂອງຄົນບູຮານເນາະ. ເຮົາມາຮຽນພ້ອມໆກັນເລີຍເນາະ ສຳລັບຂໍ້ທີ 2 ເດີ້. ຄົນບູຮານດຳລົງຊີວິດຢູ່ເປັນໝູ່ເປັນຝູງເນາະ, ອີງໃສ່ເງື່ອນໄຂທຳມະຊາດເປັນຕົ້ນຕໍເດີ້, ຊຶ່ງບໍ່ຕ່າງຫຍັງກັບການດຳລົງຊີວິດຂອງສັດຊະນິດອື່ນໆພໍປານໃດເນາະ. ຄົນບູຮານບໍ່ມີເຄື່ອງນຸ່ງຫົ່ມເດີ້ພວກຫຼານເດີ້, ອາໄສຢູ່ຖ້ຳເນາະ, ອາໄສຢູ່ຕາມຖ້ຳ, ຕາມເງືອບຜາ, ຕາມຕົ້ນໄມ້ ແລະ ຕາມແຄມແມ່ນ້ຳຕ່າງໆເນາະ. ບັດນີ້ເຮົາມາເບິ່ງຮູບພາບການດຳລົງຊີວິດຂອງຄົນບູຮານເນາະ. ເຫັນບໍ່? ເຂົາເຈົ້າຈະອາໄສຢູ່ຕາມຖ້ຳເນາະ, ອາໄສຢູ່ຕາມຖ້ຳ ຫຼືວ່າຈະນອນໃນເຕັນທີ່ວ່າເຂົາເຈົ້າຜະລິດຂຶ້ນມາເອງ, ກໍຄືມາຈາກໜັງສັດເນາະ, ໜັງສັດໃຫຍ່ຊະນິດໜຶ່ງເນາະ. ຮູບພາບທີສອງກໍຄື ເຂົາເຈົ້າຈະອາໄສຢູ່ຕາມເງືອບຫີນເນາະ ຫຼືວ່າຕາມຖ້ຳເນາະ ທີ່ວ່າເຮົາເວົ້າມາຂ້າງເທິງເນາະພວກຫຼານເນາະ. ຕໍ່ມາກໍຄືເຫັນບໍ່ ເຂົາເຈົ້າຈະອາໄສເນາະ ຫຼືວ່າດຳລົງຊີວິດຢູ່ຕາມແມ່ນ້ຳເດີ້ ແຄມແມ່ນ້ຳເນາະ. ແລະ ບາງເຂດກໍ ເຂົາເຈົ້າກໍຈະຕັ້ງເຮືອນເປັນຕູບມຸງດ້ວຍຫຍ້າ ແລ້ວກໍດຳລົງຊີວິດແບບຄົນບູຮານແຕ່ເກົ່າແຕ່ເດີມມາເນາະ. ຂໍ້ທີ 2.1 ເນາະ ການກິນຂອງຄົນບູຮານເດີ້. ເຮົາມາເບິ່ງການກິນ ຫຼືວ່າການຢູ່ການກິນຂອງຄົນບູຮານເນາະ. ຄົນບູຮານຫາກິນດ້ວຍການເກັບຜັກເນາະ, ເກັບຜັກປ່າເດີ້ພວກຫຼານເດີ້ ເປັນອາຫານເນາະ, ຫາໜໍ່ໄມ້, ເກັບດອກເຫັດເນາະ, ແລ້ວກໍຫາຫອຍ, ຫາປູ, ຫາປາ ແລະ ລ່າສັດຕ່າງໆເນາະ. ອັນນີ້ແມ່ນການຫາກິນຂອງຄົນບູຮານແຕ່ເກົ່າແຕ່ເດີມມາເນາະ. ຕົວຢ່າງວ່າ ເກັບຜັກຮັກໜໍ່ກິນເນາະພວກຫຼານເນາະ, ແລ້ວກໍເກັບດອກເຫັດຕາມພູເນາະ, ຕາມປ່າຕາມດົງກິນເນາະ, ຫາຫອຍຫາປູຕາມແມ່ນ້ຳລຳເຊກິນເນາະ. ອາຫານທຳມະຊາດກໍຄື ປູປາກຸ້ງຫອຍເນາະ. ແລ້ວກໍເຂົາເຈົ້າຈະລ່າສັດກິນເນາະພວກຫຼານເນາະ, ລ່າສັດ ຕົວຢ່າງວ່າຄືໂຕສັດປ່າທີ່ວ່າອາໄສຢູ່ໃນປ່າ ເຂົາເຈົ້າຈະລ່າແບບນີ້ເນາະ, ຫາກິນແບບນີ້ເດີ້. ຂໍ້ 2.2 ເຄື່ອງມືໃນການຫາກິນຂອງຄົນບູຮານເນາະ. ເຄື່ອງມືໃນການຫາກິນສ່ວນຫຼາຍໃຊ້ງ່າໄມ້ເນາະພວກຫຼານເນາະ, ໃຊ້ງ່າໄມ້ແກ່ ແລ້ວເຂົາເຈົ້າຈະມາແຫຼມໆໆເນາະ, ມາພາຍມາແຫຼມໃຫ້ມັນແຫຼມ ແລ້ວເຂົາເຈົ້າກໍຈະໄປເປັນເຄື່ອງມືໃນການຫາກິນຂອງຄົນບູຮານແຕ່ເກົ່າແຕ່ເດີມມາເນາະ. ຫຼືວ່າຈະໃຊ້ກ້ອນຫີນເນາະພວກຫຼານເນາະ, ຫຼືວ່າເອົາກ້ອນຫີນມາຝົນໃຫ້ມັນແຫຼມ ຫຼືວ່າເອົາມາທຸບໃຫ້ມັນແຫຼມເນາະ, ກໍເປັນເຄື່ອງມືໃນການຫາກິນຂອງຄົນບູຮານແຕ່ເກົ່າແຕ່ເດີມມາເດີ້. ຜ່ານການດຳລົງຊີວິດອັນຍາວນານເນາະ, ຄົນບູຮານຮູ້ດັດແປງ ແລະ ພັດທະນາເຄື່ອງມືໃນການອອກແຮງງານໃຫ້ກ້າວໜ້າຂຶ້ນ ເຊັ່ນ ນຳໃຊ້ກະດູກສັດເນາະ ມາເປັນເຄື່ອງມືເນາະ, ແລ້ວກະຝົນຫີນເນາະ ເອົາຫີນໄປຝົນໃຫ້ມັນແຫຼມ ແລ້ວກໍເປັນອາວຸດໃນການຫາຢູ່ຫາກິນຂອງເຂົາເນາະ. ເລື່ອຍຫີນເນາະພວກຫຼານເນາະ ເລື່ອຍໃຫ້ມັນແຫຼມ ແລ້ວກໍເປັນອາວຸດໃນການລ່າສັດຂອງເຂົາເຈົ້າ ແລ້ວກໍຫາຜັກຫາປາຫາໜໍ່ກິນຕາມເງືອບຫີນຕາມປ່າເນາະ. ໃຫ້ມັນແຫຼມເດີ້ພວກຫຼານເນາະ ໃຫ້ມັນແຫຼມ ໃຫ້ມີຄົມ ເພື່ອສະດວກໃນການຫາຢູ່ຫາກິນຂອງຄົນບູຮານແຕ່ເກົ່າແຕ່ເດີມມາເນາະ. ນອກຈາກນີ້ ຄົນບູຮານຍັງຮູ້ຈັກນຳໃຊ້ໄມ້ເນາະ ໃຊ້ຫີນ ແລະ ກະດູກສັດປະກອບເຂົ້າໃນການປ້ອງກັນເນາະ ການປ້ອງກັນ ຫຼືວ່າເປັນເຄື່ອງມື ເຊັ່ນ ຂວານຫີນເນາະ ມີດ້າມເຮັດດ້ວຍໄມ້ເນາະ ເຮັດດ້ວຍໄມ້ເດີ້ພວກຫຼານເດີ້. ເຄື່ອງມືຂຸດ ແລະ ເຈາະດ້ວຍກະດຸມສັດເນາະພວກຫຼານເນາະ. ອັນນີ້ແມ່ນເຂົາເຈົ້າໝູນໃຊ້ເນາະ ໝູນໃຊ້ໃຫ້ມັນທັນສະໄໝ ຫຼືວ່າໄຮເທັກຂຶ້ນໜ້ອຍໜຶ່ງເນາະ. ຖ້າປຽບທຽບໃສ່ຍຸກປັດຈຸບັນນີ້ ພວກຫຼານແມ່ນເຂົາເຈົ້າຈະເອົາຂົນສັດເນາະ ມາເປັນເຄື່ອງນຸ່ງຫົ່ມ ມາຜະລິດເປັນເຄື່ອງນຸ່ງຫົ່ມ ຫຼືວ່າເອົາກະດູກສັດເນາະ ມາເປັນກະດຸມເສື້ອເນາະ ແລ້ວກໍເປັນເຄື່ອງປະດັບເອຍອງໃຫ້ແກ່ຄົນເຮົາໄດ້ຮັບໃຊ້ເນາະພວກຫຼານເນາະ. ບາດນີ້ເຮົາມາເບິ່ງຮູບພາບອຸປະກອນຫາກິນຂອງຄົນບູຮານເນາະ ກໍຄືກ້ອນຫີນເນາະພວກຫຼານເນາະ. ກ້ອນຫີນມາຝົນໃຫ້ມັນແຫຼມ ແລ້ວກໍເປັນອາວຸດໃນການຫາກິນເນາະ ແລ້ວກໍເປັນອຸປະກອນໃນການຫາຢູ່ຫາກິນຂອງຄົນບູຮານເດີ້. ຕໍ່ມາກໍຄືຜະລິດເນາະ ເຫັນບໍ່ ເຂົາເຈົ້າຮູ້ຜະລິດ ຮູ້ນຳໃຊ້ເນາະ ເອົາກ້ອນຫີນມາເຮັດຂວານ ເພື່ອຈະທຸບເນາະ ຈະທຸບເຄື່ອງຢູ່ຂອງກິນເຂົາເຈົ້າເນາະ ແລ້ວກໍໄປປຸງແຕ່ງອາຫານຕ່າງໆເດີ້. ແລະຕໍ່ມາຄືກັນພວກຫຼານ ໃຊ້ໄມ້ເນາະ ໃຊ້ໄມ້ເປັນດ້າມ ແລ້ວກໍເອົາກ້ອນຫີນມາເປັນຂວານ ແລ້ວກໍເພື່ອຈະເອົາໄປລ່າເຫຍື່ອທີ່ວ່າເອົາມາເປັນອາຫານຂອງເຂົາເນາະ. ຕໍ່ມາກໍຄືຝົນຫີນໃຫ້ມັນແຫຼມ ແລ້ວກໍເອົາໄມ້ມາເຮັດດ້າມມັນເນາະ ເພື່ອວ່າຈະໃຊ້ໃນການລ່າສັດເນາະ ລ່າເຫຍື່ອມາເປັນອາຫານຂອງຄົນບູຮານເດີ້. ຂໍ້ທີ 3 ຍ້ອນສາເຫດຫຍັງຄົນບູຮານຈຶ່ງກາຍເປັນຄົນເນາະ? ເຮົາມາຮຽນພ້ອມໆກັນເລີຍເນາະພວກຫຼານເນາະ. ຍ້ອນຄົນບູຮານຮູ້ນຳໃຊ້ເຄື່ອງມືຕ່າງໆເນາະ ຮູ້ນຳໃຊ້ເຄື່ອງມືດັ່ງກ່າວເນາະພວກຫຼານເນາະ ຈຶ່ງເຮັດໃຫ້ຄົນບູຮານຫຼຸດພົ້ນອອກຈາກການດຳລົງຊີວິດແບບສັດເນາະ ແບບສັດຊະນິດອື່ນໆຢ່າງຈະແຈ້ງເນາະພວກຫຼານເນາະ. ຍ້ອນຂະບວນການອອກແຮງງານເປັນເວລາດົນນານ, ຄົນບູຮານຈຶ່ງໄດ້ມີການປ່ຽນແປງທາງດ້ານຮ່າງກາຍ, ມັນສະໝອງ, ຄວາມຮູ້, ຄວາມສະຫຼາດ ຈົນໄດ້ພັດທະນາມາເປັນຄົນທີ່ສົມບູນຈົນຮອດປັດຈຸບັນນີ້ເນາະພວກຫຼານເນາະ. ເຮົາມາເບິ່ງຄຳຖາມນຳກັນເລີຍເນາະ, ມີຢູ່ສາມຂໍ້ເດີ້. ຂໍ້ທີ 1 ຄົນບູຮານກຳເນີດມາຈາກສັດຊະນິດໃດເນາະ? ຂໍ້ທີ 2 ລັກສະນະທາງດ້ານຮ່າງກາຍຂອງຄົນບູຮານເປັນແນວໃດ? ຂໍ້ທີ 3 ຄົນບູຮານດຳລົງຊີວິດຢູ່ແນວໃດເນາະ? ຄຳຖາມມີຢູ່ສາມຂໍ້ເດີ້ພວກຫຼານເດີ້, ໃຫ້ພວກຫຼານແຕ່ລະຄົນໄປອ່ານບົດຮຽນຄືນທີ່ເຮົາຮຽນມາເນາະ ແລ້ວມາຕອບຄຳຖາມສາມຂໍ້ໃຫ້ຖືກຕ້ອງເດີ້. ມາຮອດນີ້ບົດຮຽນຂອງເຮົາກໍຈົບພຽງເທົ່ານີ້ເນາະພວກຫຼານເນາະ. ຂອບໃຈນັກຮຽນ ປ.4 ທຸກໆຄົນເດີ້ທີ່ຕັ້ງໃຈຮຽນເນາະ. ພົບກັນໃນໂອກາດໜ້າເດີ້ ຫຼືວ່າບົດໜ້າເນາະ. ຂໍຂອບໃຈເດີ້.